ງານສ່ຳນີ້ພໍຜ່ານຢູ່ບໍ່ນ້ອງ? ແບບສະເພີປະມານ ຂັບລົດປະມານປີປາຍນີ້ແຫຼະ ຫາຮຽນຂັບລົດນີ້ ໄດ້ສ່ຳນີ້ຖືວ່າໂອເຄຢູ່ບໍ່? EP ນີ້ໜ້າຈະເປັນ EP ສຸດທ້າຍແລ້ວຂອງງານ 15 ລ້ານ ເພາະວ່ານີ້ໜ້າຈະແລ້ວແລ້ວມື້ນີ້ ເພາະວ່າມື້ນີ້ເປັນມື້ທີແປດໃນການເກັບງານນີ້ ຖືວ່າງານ 15 ລ້ານເຮັດປະມານ 7-8 ມື້ ຈະຮອດຂັ້ນຕອນໄດ້ເກັບງານນີ້ນະ ເບິ່ງເອົາເນາະ. ພໍຜ່ານຢູ່ບໍ່? ງານ 15 ລ້ານກີບ ເຮັດພາຍໃນ 7-8 ມື້. ໝົດນ້ຳມັນໄປ 7 ລ້ານ 8 ລ້ານ ເຫຼືອຢູ່ປະມານ 7 ລ້ານ ຖືວ່າໃຊ້ສີມືໄດ້ຢູ່ບໍ່? ອັນນີ້ເພິ່ນຫາກະຫັດຂັບປະມານປີປາຍ ປີຕົ້ນໆນີ້ ປີປາຍ. ງານ 10 ປາຍລ້ານ ຖືວ່າມື້ນີ້ມີໂອກາດ ມື້ມາເກັບງານ ມື້ນີ້ເປັນມື້ສຸດທ້າຍຂອງການເຮັດວຽກ ໃນການມາເກັບງານ ຖືວ່າແບບ ກໍໄດ້ວ່າໃຫ້ລະອຽດນີ້ກໍພໍປານນີ້ແຫຼະສະເພີ ເພາະວ່າເພິ່ນກໍຫາກະຂັບລົດໄດ້ປະມານປີປາຍນີ້ແຫຼະ ແລ້ວມື້ນີ້ກໍມາເກັບງານ ເປັນມື້ທີ ໜ້າຈະທີແປດບໍ ກໍບໍ່ຈື່ແລ້ວ ເຮັດຫຼາຍມື້ໂພດຈົນບໍ່ຈື່ນະ ແມ່ນເຈັດກັບແປດປະມານນີ້ແຫຼະ. ເຮັດງານພໍດີທິດຕົ້ນໆ ເພິ່ນມາເກັບງານນີ້ ຖືວ່າ ໂອ້ ເພື່ອຈະໄດ້ເງິນເຂົາ 10 ປາຍລ້ານເນາະ ເບິ່ງເດີນ້ອງ ເພື່ອຈະໄດ້ເງິນເຂົາ 10 ປາຍລ້ານ ໃຊ້ງານໄປເກືອບທິດໜຶ່ງ ນ້ຳມັນໝົດໄປ ມື້ນັ້ນ 6 ລ້ານ ມື້ນີ້ອີກປະມານ ແບບວ່າ 8 ແສນຊັ້ນນະ ປະມານ 6 ລ້ານປາຍ 7 ລ້ານນະ ໄລ່ວ່ານ້ຳມັນ 7 ລ້ານ ເອົາມາເບິ່ງກັນເດີ ງານນ້ຳມັນ 7 ລ້ານ ນ້ຳມັນ 7 ລ້ານ ເຮັດວຽກ ໂອ້ ແລກເງິນ ຈະເບິ່ງ ແລກເງິນ 15 ລ້ານ ໄດ້ກຳໄລທົບເຄິ່ງ ເອີ ແມ່ນ ຍັງເຫຼືອທົບເຄິ່ງ. ງານຊີ້ແຫຼະ ເຂົາວ່າ ເຮັດບາງງານກໍບໍ່ພໍໄດ້ເງິນ ໄດ້ແຕ່ຄ່ານ້ຳມັນ ຄືບາງຄົນວ່າ ເອີຍ ເຫຼືອ 7-8 ລ້ານພຸ້ນ ກໍໄດ້ກຳໄລນະ. ໃຫ້ມາຄິດເບິ່ງວ່າເຮົາເຮັດງານ 7-8 ລ້ານ ກໍເຮົາເຮັດຈັກມື້ບາດນີ້ 7-8 ມື້ ຄັນມາໄລ່ໃສ່ຄ່າແຮງງານ ກໍໄລ່ໃສ່ເງິນບາດ ກໍມື້ລະພັນໜຶ່ງເຫຼືອ ແລ້ວບາດນີ້ມາໃສ່ຄ່າລົດຄ່າຫຍັງ ມັນກໍບໍ່ພໍໄດ້ເງິນ ຖືວ່າຫຼຸບຫຼາຍ. ຖ້າວ່າງານ 15 ລ້ານ ດັ່ງຕ່ຳນະ 4 ມື້ແລ້ວ ກໍຖືວ່າກໍບໍ່ຫຼຸບ 4 ມື້ກໍປະມານໄລ່ນ້ຳມັນລົດກໍ 3 ລ້ານປາຍ 4 ລ້ານ ຫັກຄ່າຢູ່ຄ່າກິນກໍໄລ່ວ່າ 4 ລ້ານຊະ ກໍຍັງເຫຼືອຢູ່ປະມານ 10 ກວ່າລ້ານ 11 ລ້ານ 10 ລ້ານນີ້ ກໍຖືວ່າໂອເຄ. ແຕ່ງານນີ້ນີ້ຫຼຸບໂຄດແບບ ໜ້າຈະເປັນງານດຽວແຫຼະທີ່ວ່າຫຼຸບຫຼາຍທີ່ສຸດ ກັບມີງານໜຶ່ງ ມີເຂົາໄປຫາເຈົ້າໜຶ່ງປະມານ 50 ໄລ່ໃສ່ເງິນບາດນະ ເຂົາເວົ້າສ່ວນຫຼາຍເຂົາຈະເປັນເງິນບາດ ເຂົາໄລ່ໃສ່ເງິນບາດປະມານ 50,000 ເຂົາບໍ່ເຮັດ. ແລ້ວບາດນີ້ທາງນີ້ໄປຮັບ ແລ້ວບາດນີ້ງານຄວາຍໂຕໜຶ່ງ ງົວສອງໂຕ ຄວາຍໂຕໜຶ່ງຫັ້ນຕົກຢູ່ປະມານໝື່ນຕົ້ນໆນີ້ແຫຼະ ງົວກໍໂຕລະ 7-8 ພັນ ໄປຮັບແລ້ວກໍເຮັດບໍ່ແລ້ວ ມັນບໍ່ໄຫວຕິ ມັນຂາດທຶນຫຼາຍ ໄດ້ໂຈະງານນັ້ນ ໂຈະແລ້ວກໍຖືວ່າເອົາແຕ່ຄວາຍໂຕດຽວ ງົວສອງໂຕບໍ່ເອົາ ເພາະວ່າມັນເຮັດ ຄັນເຮັດຕໍ່ມັນກໍບໍ່ໄຫວ ຊິບໍ່ໄດ້ຄ່ານ້ຳມັນອີກ ໄປເຮັດທິດໜຶ່ງກໍບໍ່ໄດ້ ໂອ້ຍ ຊີ້ນະ ເລີຍຕັດສິນໃຈໂຈະ ໄປຫາເຮັດງານອື່ນຕໍ່. ແລ້ວກໍມາພໍ້ງານໂຕທີສອງນີ້ ງານນີ້ກໍຖືວ່າໜັກເຕີບເດ້ນີ້ ງານໃຫຍ່ຊີ້ນະ ແຕ່ເຮົາບໍ່ໄດ້ເງິນ ພໍແຕ່ໄດ້ແຕ່ຄ່ານ້ຳມັນລົດຄືຊີ້ ກັບຄ່າຢູ່ຄ່າກິນ. ບາງຄົນວ່າ ໂອ້ ຄືຮັບງານຖືກແທ້ ສາເຫດທີ່ຮັບງານຖືກກໍຍ້ອນລູກສາວເພິ່ນງາມຊີ້ແຫຼະ ຊິຖືກຫຼືແພງກໍຂໍແຕ່ລູກສາວເພິ່ນງາມລະຮັບນະ ສະເໝີຮ້ອຍ ສະເໝີຮ້ອຍງານຮ້ອຍ ສະເໝີເພິ່ນວ່າ ຂໍແຕ່ແມ່ເຖົ້າມີລູກສາວງາມລະຮັບເໝິດ ຂໍແຕ່ແມ່ເຖົ້າມີລູກສາວງາມລະຮັບເໝິດ ເຖິງນາຊິກວ້າງກໍຢ່າ ຮັບລາຄາຖືກ ຫຼຸບກໍຢ່າ ຂໍແຕ່ແມ່ເຖົ້າໄດ້ກຳໄລ. ຖືວ່າງານນີ້ເສັ້ນສິດໄປພີ່ນ້ອງເອີຍ ເຮັດໄປປະມານ 7-8 ມື້ແລ້ວ ໂອ້ ກະນີ້ແຫຼະ ຕອນນີ້ເພິ່ນກຳລັງເກັບງານ ທາງເຮົາຖ່າຍຄລິບອາດຈະໄດ້ ນັ້ນແຫຼະ ເພາະວ່າມີທາງໄປຫັ້ນນະ ອາດຈະບໍ່ເຫັນຕອນເພິ່ນເກັບງານແລ້ວ ແຕ່ວ່າຄ່າວໆແຫຼະ ປະມານນີ້ແຫຼະ ເພິ່ນເກັບ ກຳລັງເກັບໄດ້ປະມານເຄິ່ງໜຶ່ງແລ້ວນີ້ ໃກ້ຊິແລ້ວແລ້ວ 95% ແລ້ວ ຍັງອີກ 5% ກໍແລ້ວ. ກະຖືວ່າງານນີ້ກະຖືແບບວ່າຫຼຸບຫຼາຍນະ ບໍ່ພໍໄດ້ເງິນ. ຢູ່ພຸ້ນກະມີເລີຍພຸ້ນ ສອງຄັນພຸ້ນ ລົດມັນໂຄດຫຼາຍເລີຍຄູ່ມື້ນີ້. ອັນນັ້ນກະຫັ້ນມີ 98 ກັບ 95 ສອງຄັນ ໄປເຮັດກັນເດີ ເດີ ຊິຊູມໃຫ້ກັນເຫັນ. ນີ້ຄັນ ສອງຄັນນີ້ ອັນນີ້ ຕົວນັ້ນເປັນ 95 ຕົວນີ້ 98 ນີ້ ລົດມັນໂຄດຫຼາຍເລີຍ. ບາງຄົນກໍຊິເລືອກງານກໍເລືອກບໍ່ໄດ້ ເພາະລົດເຮົາມັນມີງວດເດ້ ມີງວດນ້ອຍອີກ ງວດນ້ອຍກໍເດືອນລະໝື່ນ ງວດໃຫຍ່ກໍ 6 ເດືອນຕໍ່ 120,000 ບໍ. ຄັນເຮົາຊິເລືອກງານມັນກໍບໍ່ໄດ້ ຄັນລົດເຮົາບໍ່ມີໜີ້ບໍ ເຮົາຢາກເຮັດກໍໄດ້ ບໍ່ຢາກເຮັດກໍໄດ້ ແຕ່ນີ້ລົດເຮົາສົ່ງງວດແລ້ວ ເຮົາຈຳເປັນເຮັດ ຈຳໃຈເຮັດຫຼາຍ. ຄລິບນີ້ຈະຂໍລາພໍ່ແມ່ພີ່ນ້ອງເດີ ງານ 15 ລ້ານ ຖືວ່າເສັດສົມບູນແບບ ເຈົ້າຂອງນາໄດ້ກຳໄລ ເຈົ້າຂອງລົດຫຼຸບ. ຄຳວ່າສະບາຍດີພີ່ນ້ອງ ບາຍບາຍ.